ວິດີໂອນີ້ເຮົາຈະມາຮຽນຄວາມແຕກຕ່າງຂອງ must ກັບ have to ເນາະ ມາທຳຄວາມເຂົ້າໃຈນຳກັນນະ. ຫຼາຍຄົນຈະເຂົ້າໃຈສັບສົນຕົວນີ້ນະ ເພາະວ່າ must ກັບ have to ມີຄວາມໝາຍວ່າແປວ່າຕ້ອງ ຫຼືວ່າຈຳເປັນຕ້ອງເຮັດບາງສິ່ງບາງຢ່າງເນາະ. ແຕ່ວ່າມື້ນີ້ວິດີໂອນີ້ອາຈານຊິມາອະທິບາຍແບບເຄລຍຊັດເຈນເລີຍເນາະ. ຢ່າລືມກົດຕິດຕາມໄວ້ເດີ ກົດຕິດຕາມໄວ້ເນາະ ແລ້ວກໍກົດແຊ ກົດໄລ ໂອເຄ. ເຮົາມາເຂົ້າສູ່ຄຳວ່າ must ນຳກັນເນາະ. must ກ່ອນ. ຄຳວ່າ must ນີ້ແປວ່າຕ້ອງເນາະ, ແຕ່ວ່າ must ນີ້ຈະໃຊ້ໃນເຊີງຂອງການຕັດສິນໃຈແບບຈາກໃຈຂອງເຮົາເນາະ, ຈາກເຮົາເອງເນາະ, ແບບເຮົາຕ້ອງເຮັດ, ເຮົາຕ້ອງໄປ, ເຮົາຕ້ອງເຮັດຫຍັງບາງສິ່ງບາງຢ່າງ, ເປັນການແນະນຳຂອງຕົວເອງ, ເຮົາຕັດສິນໃຈເອງເນາະ. ໂອເຄ ແລ້ວກະ ໜຶ່ງແມ່ນໃຊ້ບອກການແນະນຳຂອງຕົວເອງ, ແລ້ວກະສອງໃຊ້ບອກການແນະນຳໝູ່ຄູ່ເນາະ, ໝູ່ຄູ່ແບບວ່າອີ່ຫຍັງຕ່າງໆທີ່ເຂົາຕ້ອງເຮັດ ຕ້ອງອີ່ຫຍັງແບບເຮົາຢາກໃຫ້ເຂົາເຈົ້າເຮັດເນາະ, ເປັນຈາກໃຈເຮົາແມ່ນ must. ແລ້ວກະສາມໃຊ້ກັບການຄາດເດົາເນາະ, ການຄາດເດົາວ່າ ໂອເຄ ມັນກໍຕ້ອງເປັນຈັ່ງຊັ້ນຈັ່ງຊີ້ເນາະ, ໃຊ້ຄຳວ່າ must. ແລ້ວກະສີ່ກໍຄືເປັນກົດທີ່ວ່າເຮົາ ເປັນກົດທີ່ວ່າໜັກໜ່ວງເນາະ, ແຕ່ວ່າເຮົາບອກກັບຕົວເອງວ່າເຮົາຄວນເຮັດ ຄວນໄປ ຕ້ອງເຮັດ ຕ້ອງຫຍັງເນາະ. ໂອເຄ ຈະໃຊ້ຕົວນີ້. ຕົວຢ່າງ I must exercise regularly ເນາະ, I must exercise regularly ແປວ່າຂ້ອຍຕ້ອງອອກກຳລັງກາຍເປັນປະຈຳເນາະ. regularly ນີ້ແປວ່າເປັນປະຈຳ. ເປັນປະຈຳຈັ່ງໃດ? ແບບຂ້ອຍຕຸ້ຍຢູ່ນະ, ສະນັ້ນແລ້ວຂ້ອຍຕ້ອງໄດ້ອອກກຳລັງກາຍ ໄດ້ບອກຕົວເອງນະ, ຕ້ອງອອກກຳລັງກາຍເລີຍແຫຼະ ເພາະວ່າຕຸ້ຍເນາະ. ອັນນີ້ເຮົາຕັດສິນໃຈເອງນະ. ຕໍ່ໄປ we must wear a helmet. We must wear a helmet ແປວ່າເຮົາຕ້ອງໃສ່ໝວກເນາະ, ໃສ່ໝວກກັນກະທົບເວລາອອກໄປນອກຫັ້ນນະເນາະ. ຖ້າວ່າເຮົາບໍ່ໃສ່ ມັນອາດຈະເປັນບັນຫາເນາະ, ຈະເກີດຂຶ້ນມາຖ້າລົດລົ້ມບໍ ຫຼືວ່າມີບັນຫາເກີດອຸບັດຕິເຫດນີ້ ອາດຊິເຈັບໜັກບໍ ເປັນຈັ່ງຊັ້ນຈັ່ງຊີ້. ເຮົາຕ້ອງບອກກັບຕົວເອງວ່າຕ້ອງໄດ້ໃສ່ເນາະ, ເປັນ we ເພາະວ່າມີຂ້ອຍນຳເນາະ, ມີເຈົ້າກັບຂ້ອຍ ສົມມຸດນະເນາະ. We must wear helmet. ໂອເຄ ຕໍ່ໄປ you must try beef larb. It's delicious. ສົມມຸດເນາະ you must try beef larb. It's delicious ນະ. ຕົວນີ້ມີຄວາມໝາຍວ່າເຈົ້າຕ້ອງໄດ້ລອງກິນລາບງົວແລ້ວເດ້ ເພາະວ່າມັນແຊບຫຼາຍເນາະ. ສົມມຸດນະ ເພາະວ່າເຮົາບອກເຈົ້າເນາະ, ເພາະວ່າໃນທີ່ເຮົາຕັດສິນໃຈເອງ ເຮົາແບບ ເຮົາບອກກັບຕົວເອງວ່າມັນແຊບຢູ່ແລ້ວເນາະ, ຕ້ອງບອກໝູ່ ແນະນຳໝູ່ແດ່ນະ, ແບບຕ້ອງເຮັດ ຕ້ອງລອງ ຕ້ອງໄປຫັ້ນນະ, must try ເນາະ, ເຈົ້າຕ້ອງລອງກິນແລ້ວເດ້ເນາະ, ປະມານນັ້ນ. ແລ້ວບາດນີ້ he is not here. He must be very busy. He is not here. He must be very busy ນະ. ຕົວນີ້ມີຄວາມໝາຍວ່າລາວບໍ່ໄດ້ຢູ່ນີ້ ຫຼືວ່າລາວບໍ່ມານີ້. ເພາະວ່າຫຍັງ? ລາວຕ້ອງມີວຽກແນ່ນອນ ຫຼືວ່າລາວຕ້ອງຄາວຽກຫຼາຍແນ່ນອນເນາະ. ຄຳວ່າ must be ເມື່ອກີ້ must ແປວ່າເປັນການຄາດເດົາເນາະ, ສັນນິຖານວ່າລາວຕ້ອງຄາວຽກແນ່ນອນ, ລາວຈຶ່ງບໍ່ມານີ້ ຫຼືວ່າລາວຈຶ່ງບໍ່ຢູ່ນີ້ ສົມມຸດເນາະ. ຕົວຢ່າງວ່າມາຮຽນປົກກະຕິນະ ລາວມາ ແຕ່ວ່າມື້ນີ້ລາວບໍ່ມານະ, ລາວຕ້ອງຄາວຽກແນ່ນອນ, ສົມມຸດແບບນີ້ ເຮົາຄາດເດົາຊື່ໆ. ບາດນີ້ເຮົາມາເບິ່ງການໃຊ້ຂອງຄຳວ່າ have ບາດນີ້ນະ. have to ນະ, ການໃຊ້ have to ນີ້ຈື່ນຳກັນເນາະ. have to ມັນຈະແຕກຕ່າງກັບຄຳວ່າ must ເມື່ອກີ້ນີ້. have to ກໍຄືຈະໃຊ້ໃນເວລາທີ່ຄົນອື່ນບັງຄັບ, ເປັນການບັງຄັບຈາກຄົນອື່ນ ຫຼືວ່າຈະເປັນກົດລະບຽບບໍ ຫຼືວ່າເປັນອັນນ່າ ກົດເກນບໍ ຈະເປັນແບບນີ້ເນາະ. ອັນນີ້ຈາກການຈະໃຊ້ຄຳວ່າ have to ນະ. ຕົວຢ່າງເນາະ I have to go to work on time ນະ. I have to go to work on time. I have to go to work on time ແປວ່າຂ້ອຍຕ້ອງໄປວຽກໃຫ້ມັນຕົງເວລາເນາະ. ອັນນີ້ເປັນກົດຂອງບ່ອນເຮັດວຽກເດ້, ເຮົາຕ້ອງໄປວຽກຕົງເວລາ, ຖ້າໄປວຽກຊ້າອາດຈະຖືກຕັດເງິນເດ້. ມັນຈະເປັນການບັງຄັບຈາກບ່ອນໃດບ່ອນໜຶ່ງ, ຈາກກົດລະບຽບ ຫຼືວ່າຈາກຜູ້ໃດຜູ້ໜຶ່ງເນາະ, ຈະໃຊ້ຄຳວ່າ have to. ປະໂຫຍກທີສອງ she has to work late today. She has to work late today ນະ. ມື້ນີ້ນີ້ລາວຕ້ອງໄດ້ເຮັດວຽກຈົນເດິກນະ, ເຮັດວຽກຊ້າ ເລີກຊ້າແຫຼະ, ປະມານວ່າເລີກຊ້າແຫຼະ work late ນະ. ຕົວນີ້ນີ້ອາດຈະຖືກບັງຄັບມາແບບວ່າລາວອາດຈະມື້ວານ ຫຼືວ່າລາວມື້ນີ້ລາວມາຊ້າ, ແຕ່ວ່າລາວຕ້ອງໄປເລີກຊ້າຫັ້ນນະເນາະ, work late today ເນາະ, ເຮັດວຽກຫຼາຍ ແລະ ເຮັດວຽກຈົນເດິກ. ແລະ ຕໍ່ໄປ I will have to finish my project tonight. I will have to finish my project tonight ນະ, ແປວ່າມື້ນີ້ນີ້ຂ້ອຍ ບໍ່ແມ່ນມື້ນີ້ ຄືນນີ້ຂ້ອຍຕ້ອງໄດ້ເຮັດໂປຣເຈັກຂອງຂ້ອຍໃຫ້ມັນແລ້ວ, ໂຄງການຂອງຂ້ອຍໃຫ້ມັນແລ້ວ, ເພາະວ່າມື້ອື່ນຂ້ອຍຕ້ອງໄດ້ສົ່ງແລ້ວ, ມັນເປັນເຂົາເຈົ້າບັງຄັບຂ້ອຍມາແລ້ວເນາະ. ໂປຣເຈັກນີ້ຂ້ອຍຕ້ອງສົ່ງມື້ອື່ນ, ສົມມຸດຕ້ອງເຮັດໃຫ້ມັນແລ້ວຄືນນີ້ຫັ້ນນະ, ຈະເປັນແບບນີ້. ແລະ ສຸດທ້າຍ They have to take the exam again ນະ. They have to take the exam again ນະ. ຕົວນີ້ມີຄວາມໝາຍວ່າ ພວກເຂົານີ້ຕ້ອງໄດ້ສອບເສັງຄືນອີກນະ, ສອບເສັງອີກຄັ້ງ ເພາະວ່າພວກເຂົາອາດຈະຕົກນະ, ຕົກ ແລະ ບັດນີ້ເຂົາເຈົ້າຕ້ອງເສັງອີກ ເພາະມັນເປັນກົດລະບຽບນະ, ຄັນຕົກກໍຄືບໍ່ຜ່ານບໍ ຫຼືວ່າຕ້ອງໄດ້ຜ່ານ ຈຶ່ງໄດ້ໄປຕໍ່ຫ້ອງໃໝ່ ສົມມຸດນະ, ຕ້ອງໄດ້ເສັງອີກຄັ້ງໜຶ່ງເນາະ. ອັນນີ້ຄືການໃຊ້ຂອງ have to ຈື່ນຳກັນ, have to ຈະໃຊ້ ຈະເປັນກົດລະບຽບ ຫຼືວ່າເປັນການຂໍ້ບັງຄັບ ຫຼືວ່າເປັນຄຳເວົ້າຈາກຄົນອື່ນມາ, ເຮົາຕ້ອງໄດ້ໃຊ້ຄຳວ່າ have to ນະ, ເປັນການບັງຄັບຈາກຄົນອື່ນ. ແຕ່ວ່າ must ນີ້ຈະໃຊ້ຈາກໃຈຂອງເຮົາ, ຈາກການຕັດສິນໃຈຂອງເຮົາເນາະ, ຈາກຄວາມຄິດຂອງເຮົາເນາະ, ເຮົາຕ້ອງເຮັດຕ້ອງອີ່ຫຍັງ ຈະໃຊ້ຄຳວ່າ must ນະ. ແລ້ວກະອີກຢ່າງ must ເມື່ອກີ້ຈະຕ້ອງໃຊ້ເປັນການຄາດເດົານະ ຫຼາຍກວ່ານະ. ໂອເຄ ອັນນີ້ຄືການໃຊ້ຂອງ must ແລ້ວກະ have to ແບບງ່າຍໆເລີຍເນາະ. ແລ້ວຄລິບຕໍ່ໄປອາຈານຈະເຮັດເປັນ mustn't ຫຼືວ່າ don't have to ເນາະ, ເພາະມັນກໍຄ້າຍກັນ ມັນແຕກຕ່າງກັນຢູ່ໃນເນາະ. ໂອເຄ ເອົາ ຢ່າລືມກົດຕິດຕາມໄວ້ເດີ. ແລ້ວກະຜູ້ໃດທີ່ວ່າຢາກຮຽນຄຳສັບຫຼາຍໆເນາະ ແບບນີ້ເນາະ ແບບບໍ່ສັບສົນແບບນີ້ ເອົາປຶ້ມຕົວນີ້ໄປຮຽນເລີຍເນາະ. ປຶ້ມຕົວນີ້ເປັນປຶ້ມຄຳສັບ ປຶ້ມເລີ່ມຕົ້ນຈາກ A B C D ສະຫຼະພະຍັນຊະນະເອກເນາະ. ຕົວນີ້ລາຄາພຽງແຕ່ 179,000 ກີບເນາະ. ແລ້ວອາຈານຊິເປີດທາງໃນຂອງປຶ້ມວ່າມັນເປັນປະມານໃດ. ນີ້ຄືທາງໃນຂອງປຶ້ມ, ອາຈານຈະເຮັດໝວດຄຳສັບອອກມາ ແລ້ວກໍຈະມີປະໂຫຍກຕົວຢ່າງໃຫ້ພ້ອມເນາະ, ກໍຄືແບບນີ້ເລີຍເນາະ. ອັນນີ້ຄືວິທີຂອງການຮຽນຈາກປຶ້ມຕົວນີ້ເນາະ. ຖືວ່າຜູ້ໃດໄດ້ປຶ້ມຕົວນີ້ ຖືວ່າເກັ່ງຄຳສັບໄທນະ. ໂອເຄ ເອົາ ຂອບໃຈ.